ເນາະທ່ານຜູ້ຊົມ. ມາບຸນນຳ ນານກ້ອມ ລູກຊາຍບຸນມີເນາະ. ແລ້ວກໍໄດ້ຍິນສຽງອຶກອັກ ອຶກອັກ ມັນຫຍັງບໍ່ຮູ້ເລີຍພີ່ນ້ອງເອີຍ. ຈຸເດັກນ້ອຍບໍ ເມື່ອວານນີ້ກະຊອກກັນບໍ່ເຫັນ ຕອນແລງກໍມາຄືກັບຢູ່ເຮືອນປູ່ເຮືອນຍ່າເລີຍພີ່ນ້ອງເອີຍ. ມາມື້ນີ້ກໍແມ່ນສາວລີຈັ່ງຮ້າຍຕິ ໄດ້ຍິນວ່າຖອດໂທລະສັບຂຶ້ນໄປເທິງພຸ້ນວ່າຊັ້ນ ໄປໃສບໍ່ຮູ້ເລີຍ. ໂອ້ຍ ມາແລ້ວ. ຕຶງແທ້ພີ່ນ້ອງເອີຍ. ເອີ ຫຼັບກໍຫຼັບແຄບເອີຍ ພັກຜ່ອນໜ້ອຍດຽວໜຶ່ງ ກໍຊິຫຼັບໄດ້ ຫຼັບໄດ້ແລ້ວມັນ. ໂອ້ ພີ້ ເສຍໄວ້ ເສຍໄວ້ ແລ້ວແລ່ນໜີໄວ້. ອັນນີ້ແຫຼະລີ້ນຂອງແມ່ລີລາວ. ຢ່າມາຢູ່ອີ່ພໍ່ອີກກໍໄດ້ ຢູ່ອີ່ພໍ່ອີກກໍໄດ້. ໂອ້ ພີ້ ຜູ້ເອົາມາລີ້ນນະ ພຸ້ນວ່າ ເທື່ອໜ້າໄປລີ້ນທາງອີ່ແມ່ເດີ. ພຸ້ນເດີ ພຸ້ນວ່າວຸ່ນວາຍໄປເດີ. ບ່າວບຸນນຳຈະວ່າເບິ່ງດີໆດູວ່າຊີ້ນະເດີ. ບ່າວບຸນນຳຊິເຮັດບອກວ່າເບິ່ງດີໆດູ. ຈຸນັ້ນພາກັນໄປເລາະອັນນັ້ນປ່າຄືເກົ່າພີ່ນ້ອງເອີຍເນາະ. ບ່າວບຸນນຳຈະວ່າ ເອົາ ນ້ອງລອງເບິ່ງດີໆດູ ຢູ່ໃສ ບໍ່ແມ່ນອັນ ຈັ່ງຊີ້ເອົາເນາະ ເພື່ອບໍ່ຢາກໃຫ້ເຂົາດ່າຈຸເດັກນ້ອຍ ແລ້ວກໍສອນຈຸເດັກນ້ອຍບໍ່ໃຫ້ ພຸ້ນ. ພຸ້ນໄປເທິງແລ້ວ ໄປນຳກັນໄປລະ ຕັ້ງ ພຸ້ນ ສາວລີຂຶ້ນໄປເທິງເນາະ ເລາະປ່າເບິ່ງເກັ່ງເນາະ. ເອີ ເບິ່ງມື້ວານນີ້ຈົນ ນ້ອງເຫັນຈົນຄ່ຳມື້ວານນີ້ເນາະ ຈຶ່ງມາເນາະ. ເອີຍ ສະນັ້ນແຫຼະ ໄປເຂົ້າໂຮງຮຽນນະນ້ອງ ມື້ບາງຄືນນີ້ນອນຢູ່ປ່າເລີຍ. ອາ ຈຶ່ງເອົາມາພີ້ນະ ມາພີ້ເລາະຄືເກົ່າເນາະ. ເລາະຄືເກົ່າແຫຼະ. ເບິ່ງພຸ້ນ ອອກພຸ້ນ ໄປພຸ້ນ ມື້ວານນີ້ຈົນຄ່ຳພຸ້ນຈຶ່ງມາ. ໂອ້ ໄປພຸ້ນ ຈຳຢູ່ວ່າພຸ້ນແຫຼະ ວັນ ມັນມາລະ ເອີ້ນກັນມາລະ ເນາະ ບໍ່ໄດ້ເລື່ອງເນາະ. ມັນມາແລ້ວ ປາດ ຈັບອັນນັ້ນພີ່ນ້ອງເອີຍ. ຈັບສຽມ ພຸ້ນ ນັ້ນແມ່ນຫຍັງນັ້ນ ໂທ້ ເຄືອອີຫຍັງ ໄມ້ຫຍັງ ພຸ້ນ. ເຫັນແມ່ລີບໍ່? ແມ່ລີໄປໃສ? ເອີ ຕົວມັນ ເອົາລູກ ອັນນັ້ນລູກໄດ້ມາແຕ່ໃສນັ້ນນະ? ເອີ ແມ່ນຫຍັງວ່າອັນນັ້ນນະ? ເອີ ອັນຟັກເພງຢູ່ໃສ? ລູກໄປໄດ້ຢູ່ໃສ? ເອີ ໄປ ນີ້ຢູ່ອັນນັ້ນມື້ ອາບນ້ຳໄວ້ ອາບນ້ຳລາວ ນັ້ນ ລູກຈອມອາບນ້ຳເດີ ສາມສີ່ມື້ ຈັກກີ່ມື້ລະບໍ່ໄດ້ປ່ຽນເຄື່ອງຫັ້ນນະເດີ. ລູກຢ່າໄປເລາະຫຼາຍເດີ ຊ່ວງນີ້ມັນໄດ້ຍິນຂ່າວເຂົາລັກເດັກນ້ອຍກ່ອນເດີ ຢູ່ບ້ານຢູ່ເຮືອນເດີລູກເດີ. ເຂົາລັກກໍເຂົາຈັບເນາະ. ມັນມາແລ້ວ ມັນໄປພຸ້ນລະ. ເອົາ ສາລີມາແລ້ວພີ່ນ້ອງເອີຍ. ປ້າບໍ່ນຳ ເປັນຈັ່ງໃດນ້ອງ ເຫັນບໍ່? ນ້ອງຊອກເບິ່ງບ່ອນນ້ອງສັກດີໆດູ ບາງເທື່ອລູກກໍບໍ່ໄດ້ໄປຫຼິ້ນພຸ້ນເນາະ. ນ້ອງລອງໄປຄອຍຊອກເບິ່ງດີໆດູ ບາງເທື່ອລູກກໍບໍ່ໄດ້ຫຼິ້ນ ບໍ່ ເຂົາບໍ່ໄປແມ່ນບໍ່? ຫືນຫັ້ນ. ເນີ ອໍ ຍັງຄິດເຢິດ ລອງເບິ່ງດີໆດູ ຕົວເອງບໍ່ເບິ່ງດີ ບາງເທື່ອມັນຕາກ່າຍເຮີ. ນີ້ນ້ອງທອດ ນີ້ນ້ອງແຊບຢູ່ນີ້. ນ້ອງແຊບຫັ້ນ. ນ້ອງແຊບຢູ່ນີ້ ແລ້ວນ້ອງທັກ. ໂອ້ຍ ເດີ ເຫັນບໍ່ ຕົວເອງບໍ່ເບິ່ງ ສາວລີ ຕັ້ງທີ່ອື່ນ. ບໍ່ແມ່ນຕິ ລາວຈະມີຄວາມໝັ້ນໃຈ ເອີຍ ໂອ້ ເບຍ ເທື່ອໜ້າລະຄອຍຊອກດີໆກັນເດີ ນີ້ນະ ອ້າຍເຂົາກໍ ຕົວເອງເບິ່ງແຕ່ພຸ້ນ ແລ້ວຕົວເອງບໍ່ເບິ່ງ ຈັບເບິ່ງພີ້ ເຫັນບໍ່ ນີ້ ອ້າຍວ່າຢ່າຟ້າວຮ້າຍຜູ້ອື່ນກ່ອນທີ່ວ່າທຸກຢ່າງ. ບໍ່ແມ່ນຮ້າຍອ້າຍ ແບບ ໂທລະສັບບໍ່ມີ. ບັດນີ້ຄ່ອຍ ບໍ່ ບາງເທື່ອຕາເຫຼືອມນະເນາະ ມັນກ່າຍນະເນາະ ມັນກ່າຍ ໂອ້ ມີແຕ່ບອກລູກຫັ້ນບໍ່ຕ້ອງໄປເລາະໄກຫຼາຍ ຢ້ານເຂົາຈັບເດີ ອີຈອມມັນມັກພານ້ອງໄປເນາະ. ມັກຈອມຫັ້ນ. ອີເຕົ້າກໍບໍ່ເຫັນ ອີເຕົ້າ. ນີ້ອີເຕົ້າຢູ່ຫັ້ນ. ເຕົ້າຢູ່ຫັ້ນ ຢູ່ນຳຍ່າ ຢູ່ນຳອັນ ແມ່ເຖົ້າມິດເມືອແລ້ວເນີ. ຍັງ. ເບິ່ງເດ້ ໂດຍ ເບິ່ງແມ່ເຖົ້າມິດເດີ ຢ້ານມັກຈິພາອີເຕົ້າເມືອນີ້ເດີ. ເບິ່ງຄືຕອນນັ້ນເນາະ ເອົາໄປນຳບັກໄກໆເນາະ ບັກໄກ. ຄັນໄປວັນນີ້ລາວ ຄັນຮອດຫ້ວຍມ້ຽວ ຮອດນ້ຳຊົງແລ້ວນ້ອງໄປນຳເດີ. ອ້າຍບໍ່ລອນໄປກໍອ້າຍເມື່ອຍ ນ້ອງຊິໄປໄດ້ບໍ່? ບໍ່ ອ້າຍບໍ່ໄປ. ແລ້ວເປັນຫຍັງກະຢ່າ ເຮົາເບິ່ງນຳກັນເນາະ ບໍ່ໃຫ້ໄປ ຄັນໄປ ເອົາຫຼານໄວ້ນີ້ ເຈົ້າບໍ່ຕ້ອງເອົາໄປ ເອົາຢູ່ນຳຂ້ອຍ ຄັນຂຶ້ນຮອດແລ້ວເອົາປູເອົາປາ ເອົາແມ່ງຈົກປາຫາມາໃຫ້ຫຼານກິນຢູ່ນີ້ວ່າຊີ້ເດີ. ໂດຍ ບອກແລ້ວມື້ວານນີ້. ຄັນວ່າບໍ່ຟັງນີ້ ແມ່ຍ່າກັບອັນ ແມ່ກັບແມ່ເທີເນາະ ຮ້າຍເລີຍແຫຼະເນາະ ລູກເຮົາເດ້ເນາະ. ລູກເຮົາ. ແມ່ ບໍ່ແມ່ນຮ້າຍອ້າຍ ບໍ່ຕິດໂທລະສັບ. ກໍວ່າແຫຼະ ແບບໂທລະສັບຫັ້ນແຫຼະເນາະ. ໂທລະສັບແມ່ໄປອາບຢູ່ພຸ້ນ. ບໍ່ເຫັນ. ບໍ່ເຫັນ. ນ້ອງອາບນ້ຳມາແລ້ວ? ມາແລ້ວ. ສະຜົມສະຫຍັງໝົດລະ. ແຕ່ຢາກຫົວພີ່ນ້ອງເອີຍເນາະ. ຈັ່ງຊັ້ນແຫຼະ ໂອ້ ເປັນຫ່ວງໂອ້ເນາະ ຢ້ານມັນເສຍເນາະ. ຢ້ານເຫຍອ້າຍ. ແທ້ຈິງເຂົາກໍບໍ່ເອົາໄປ ເຈົ້າເດັກນ້ອຍເນາະ ບອກເຂົາເດີວ່າບັດນີ້ບໍ່ຕ້ອງໄປ ໂທລະສັບອັນນີ້ນີ້ ບອກຊິ ຄັນວ່າຢາກໄດ້ໂທລະສັບແບບນີ້ ແລ້ວປີໜ້າລະເຮັດວຽກເຮັດສວນມັນຊ່ວຍອີ່ພໍ່ອີ່ແມ່ຊີ້ເດີ. ຢ່າ ຄັນປີໜ້າຄັນເຂົາເຮັດແລ້ວ ເຮົາຊື້ເຂົາຜູ້ລະໜ່ວຍເນາະ. ເອົາເຮັດກວ້າງໆ ແລ້ວຊື້ເຂົາຜູ້ລະໜ່ວຍ ໜ່ວຍລະລ້ານ ສອງຄົນກໍ 2 ລ້ານ ເຕົ້ານ້ອຍກໍ 3 ລ້ານເນາະ. ຊິລົມເບິ່ງເຂົາດີໆກ່ອນ. ເອົາ ຈັ່ງໃດ ຮະ ນ້ຳ ມຶງອາກ ອາກ ອາກ ບໍ່ໄດ້ຍິນຫຍັງເລີຍ. ວ່າໄປເບິ່ງກ່ອນເດີ ຢ້ານແມ່ເຖົ້າມິດເອົາມາເດີ. ເອົາ ພີ່ນ້ອງໄປເບິ່ງແມ່ເຖົ້າມິດກ່ອນເນາະ. ເອົ້າ ຄືວ່າເຫັນເກັບເຄື່ອງ. ຄວາມສຸກສຸດກັບແມ່ເຖົ້າແພດນີ້ແຫຼະພີ່ນ້ອງເອີຍເນາະ. ສຸດໂທ້ ແມ່ນຫຍັງຫັ້ນນະ? ໂທ້ ເພິ່ນມັດແມ່ນຫຍັງພີ່ນ້ອງເອີຍ. ເຮີ້ຍ ມັດໄວ້ ສັດຜູ້ເຖົ້າພີ່ນ້ອງ. ຢາສູບ ເອົາ ອາຍົງ ອັກປລິກລື ອັກປລິກລື ຢ່າວ່າຈັບເດີ ອັກປລິກລືເດີ. ເອີຍ ໄປນຸ່ງເຄື່ອງເດີ. ຢ່າ ອັນຈຸອັນ ເຂົາແມ່ມິດອັນຊວນໄປປ່າບໍ່ຕ້ອງໄປເດີ. ໄປນີ້ພໍ່ບໍ່ລົມນຳເລີຍກໍ ຢູ່ພໍ່ບໍ່ໄປນຳອີກ ມັນໄກມັນເມື່ອຍກໍລູກເດີ. ຢູ່ນຳແມ່ລີຢູ່ບ້ານນີ້ເອົາ ປິ່ນກອງບໍ່ໄດ້. ຕື່ມມື້ໜຶ່ງພໍ່ລູກ ນຸ່ງຄອກນຸ່ງເຄື່ອງ ອີ່ພໍ່ພາໄປເດີ. ຫຼິ້ນຕົວຂະໜາດພີ່ນ້ອງ ສະລິກກໍຫົວກ່ອນ. ໂອ້ ພີ່ນ້ອງເອີຍ ມື້ນີ້ກໍເປັນບົດຮຽນສອນໃຫ້ທາງສາວລີແດ່ເນາະ. ແບບວ່າໃຫ້ລາວ ແທ້ຈິງເຮົາກໍແບບ ຈັ່ງໃດວ່າ ເຮົາຄິດວ່າເຮົາຄິດຖືກແລ້ວນະ ມັນແທ້ຈິງມັນກໍບໍ່ໄດ້ແມ່ນຫັ້ນນະ. ນີ້ພີ່ນ້ອງ ໂອ້ ໄກ່ນ້ອຍເຮົາ. ອາຍົງ ນຸ່ງເຄື່ອງໄປລູກ ອີ່ພໍ່ເອົາໂທລະສັບໄປກໍ. ໂອ້ໂທ້ ລ້ຽງລູກພີ່ນ້ອງເອີຍ. ອາຍົງ ນຸ່ງເຄື່ອງແລ້ວບໍ່ ແມ່ນີ້? ເອົາ ໄປມານີ້ເຂົາສະຫຼັບລູກກັນເດ້ພີ່ນ້ອງ ພຸ້ນລ້ຽງແດ່ ພີ້ລ້ຽງແດ່ໄປ. ຕອນນັ້ນອາບນ້ຳແລ້ວ ກຽມແລ້ວ ກຽມແລ້ວ ໂດຍ ອາບເລີຍລູກ ອາບເລີຍ ແມ່ເຖົ້າມິດ ຈະໄດ້ລະວັງແຕ່ອັນນີ້ແຫຼະພີ່ນ້ອງ ພຸ້ນ ພາຍທົ່ງເນາະ. ນ້ອງນົກວ່າເມືອແລ້ວ ຍັງເຄີຍເຫັນໃບນີ້ຄືເກົ່າ. ໂອ້ ດີແຕ່ບໍ່ຫຼັບພີ່ນ້ອງເອີຍ ກຳລັງຊິຫຼັບດົນຢູ່. ຕົວອັນຕະລາຍແທ້ໆລະນີ້ນະ. ໂອ້ ຕານ້ອຍເອີຍ ອາບນ້ຳຫຼືວ່າສະຜົມຫັ້ນນະ? ອາບນ້ຳຫຼືວ່າສະຜົມ? ສະຫົວ ສະແຊມພູເນາະ. ໂອ້ ຫຼ້າເອີຍ ເຮັດດູແລເອງລູກ. ຍ່າກໍບໍ່ຢູ່ນຳແລ້ວເດ້ ອອກຈາກອ້ອມກອດຂອງຍ່າລະ ຍ່າເຂົາກໍດູແລລູກຂອງເຂົາບາດນີ້. ເອົາ ພີ່ນ້ອງເນາະ ຈັ່ງຊັ້ນແຫຼະພີ່ນ້ອງ ພໍຈະໄດ້ຕິດຕາມພີ່ນ້ອງເອີຍ ບໍ່ໃຫ້ຂາດສາຍເນາະ. ໂດຍ ໂດຍ ວ່າສາວລີເພິ່ນກໍເປັນຫ່ວງເນາະ ຈົນໄຫ້ເລີຍເດ້ພີ່ນ້ອງເອີຍ. ມື້ນັ້ນຢ້ານບ່າວວາດເອົາໄປ ໂອ້ ເນາະ. ຖືວ່າແນວນັ້ນພີ່ນ້ອງ ຕິດຕາມເປັນເຝົ້າລະວັງ ສ່ຳກັບອັນ ເຝົ້າອັນຂະໂມຍຊິເຂົ້າບ້ານ ສ່ຳກັບຂະໂມຍຊິລັກຂອງນີ້ພີ່ນ້ອງເອີຍເນາະ. ຕ້ອງໄດ້ເບິ່ງໃຫ້ດີ ອີດູຕົນຊາດເດັກນ້ອຍພີ່ນ້ອງເອີຍເນາະ. ໃຫ້ເຂົາເຈົ້າມີຢູ່ມີກິນແຕ່ລະຄາບແຕ່ລະມື້ໄປກໍພໍແຮງແລ້ວພີ່ນ້ອງ ສອນເຂົາເຈົ້າເຮັດວຽກເນາະ. ຈັ່ງຊັ້ນແຫຼະພີ່ນ້ອງເອີຍ. ຖືວ່າຄລິບນີ້ບ່າວບຸນນຳຈະຂໍອະນຸຍາດຈົບຄລິບກັນສ່ຳນີ້ກ່ອນ ແລ້ວພົບກັນໃໝ່ໃນຄລິບຕໍ່ໄປເນາະ. ສາວລີເພິ່ນອາບນ້ຳແລ້ວເພິ່ນກໍແຕ່ງຕົວເດ້ພີ່ນ້ອງເອີຍ ທາຄຣີມທາຫຍັງລະເນາະ ອາບນ້ຳ ສັນຊາດຕະຍານຂອງຜູ້ຍິງເນາະພີ່ນ້ອງເນາະ. ດີລະທີ່ເຂົາມີການພັດທະນາ. ຈັ່ງຊັ້ນແຫຼະພີ່ນ້ອງ ຄລິບນີ້ບ່າວບຸນນຳຂໍກ່າວຄຳວ່າ ສະບາຍດີ.